ກໍຄືສະເພາະລົດຂອງຄູດອຍນີ້ ປີ 2023 ກໍຖ້າຫາກວ່າເປັນເງິນໄທນີ້ ຖ້າຫາກວ່າຕິດປ້າຍນີ້ ມັນຈະຕົກຢູ່ປະມານລາວໆ ເປີດພາບມານະ ພໍ່ແມ່ພີ່ນ້ອງ ກະຢູ່ກັບຄູດອຍ ຢູ່ຫໍຢູ່ເຮືອນຢູ່ບ້ານນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະຕອນນີ້ນ້ອງພິງເປັນມືກ້ອງໃຫ້ກັບຄູດອຍ ລູກອຸ້ງອິງນອນ ພໍ່ແມ່ພີ່ນ້ອງເນາະ. ກະຖືໂອກາດຕອນລູກອຸ້ງອິງນອນ ກໍຄືມາຖ່າຍຄລິບ ເພາະວ່າຖ້າລູກອຸ້ງອິງຕື່ນແລ້ວກະກວນ ພໍ່ແມ່ພີ່ນ້ອງເນາະ. ກໍຄືຢາກໄດ້ກ້ອງ ຢາກໄດ້ໂທລະສັບແບບນີ້ຫັ້ນນະ ເລີຍຖືໂອກາດຕອນລູກອຸ້ງອິງນອນ ແລ້ວກະໃຫ້ນ້ອງພິງມາເປັນມືກ້ອງໃຫ້ ພໍ່ແມ່ພີ່ນ້ອງເນາະ. ກະກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ. ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ນີ້ກະເປັນອີກມື້ໜຶ່ງ ພໍ່ແມ່ພີ່ນ້ອງ ທີ່ວ່າຄູດອຍບໍ່ໄດ້ໄປໃສເນາະ ເພາະວ່າເນື່ອງຈາກວ່າມື້ນີ້ ພໍ່ແມ່ພີ່ນ້ອງ ກະຄືຢູ່ບ້ານນີ້ແຫຼະ ມີຄົນເສຍ ພໍ່ແມ່ພີ່ນ້ອງເອີຍເນາະ ມີງານສົບ ແຕ່ວ່າຄູດອຍກັບລູກກັບເມຍບໍ່ໄດ້ໄປເຮັດບຸນ ບໍ່ໄດ້ໄປງານສົບ ພໍ່ແມ່ພີ່ນ້ອງເນາະ ເພາະວ່າຕິດຢູ່ທີ່ຄືຄູດອຍນີ້ຫາເຮັດບ້ານໃໝ່ ມັນຫາແລ້ວ ແລ້ວກະຍັງບໍ່ໄດ້ຂຶ້ນເຮືອນໃໝ່ເທື່ອເນາະ ແລ້ວກະໄທບ້ານບອກວ່າບໍ່ໃຫ້ໄປ ເພາະວ່າຕາມຮີດຕາມຄອງຂອງເພິ່ນ ເພິ່ນບອກວ່າບໍ່ດີ ແບບວ່າເຮົາເຮັດເຮືອນໃໝ່ ເຮົາຍັງບໍ່ໄດ້ຂຶ້ນເຮືອນໃໝ່ເທື່ອນະ ຖ້າມັນມີງານສົບງານເອີຍນີ້ ກໍຄືເຮົາຈະບໍ່ດີໄປຮ່ວມງານເພິ່ນເນາະ. ຕົວນີ້ກໍເພື່ອຄວາມປອດໄພຂອງເຮົາ ພໍ່ແມ່ພີ່ນ້ອງເອີຍເນາະ ຕາມເພິ່ນຖືເນາະ. ກໍຄືໃນຄລິບນີ້ ພໍ່ແມ່ພີ່ນ້ອງເນາະ ກໍມີ FC ຫຼາຍທ່ານ ພໍ່ແມ່ພີ່ນ້ອງເນາະ ທີ່ວ່າຖາມຄູດອຍ ແລ້ວກໍຄອມເມັນຖາມຄູດອຍ ກ່ຽວກັບເລື່ອງລົດມໍເຕີໄຊຂອງຄູດອຍຕົວນີ້ ພໍ່ແມ່ພີ່ນ້ອງເອີຍເນາະ. ກໍມີ FC ຫຼາຍທ່ານຖາມວ່າ ຕອນນີ້ລົດຂອງຄູດອຍຫັ້ນ ມັນເປັນແນວໃດ ໄດ້ເຮັດເອກະສານແລ້ວຫຼືບໍ່ ຫຼືວ່າຍັງເປັນລົດເຖື່ອນຢູ່ແບບນີ້ຫັ້ນນະເນາະ. ຄູດອຍກໍເລີຍຖືໂອກາດແຈ້ງບັນດາ FC ກ່ຽວກັບລົດຂອງຄູດອຍໃນຄລິບນີ້ເນາະ ກໍຄື ປັດຈຸບັນຕອນນີ້ລົດຂອງຄູດອຍກໍຄືຍັງບໍ່ໄດ້ໄປແລ່ນເອກະສານ ຍັງບໍ່ໄດ້ຕິດປ້າຍເທື່ອ ພໍ່ແມ່ພີ່ນ້ອງເອີຍເນາະ. ເນື່ອງຈາກວ່າຄ່າໄປແລ່ນເອກະສານ ຫຼືວ່າຄ່າໄປຕິດປ້າຍມັນແພງໂພດ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືຄູດອຍບໍ່ສາມາດທີ່ວ່າຈະໄປຕິດປ້າຍໄດ້ເນາະ ເພາະວ່າຄືຖ້າຫາກວ່າເຮົາຈະໄປຕິດປ້າຍ ແລ້ວກະເຮົາເອົາເງິນທີ່ວ່າໄປຕິດປ້າຍຫັ້ນ ຊື້ອີກຄັນໃໝ່ ຢ່າງໃດອີກຄັນໜຶ່ງ ໃໝ່ກວ່າລົດຂອງຄູດອຍຕື່ມ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າເຮົາຊື້ລົດມືສອງນີ້ ລົດຄູດອຍມັນກະເກົ່າ ມັນກະໂດກໝົດແລ້ວ ແຕ່ວ່າໄປຕິດປ້າຍນີ້ກໍຄືຕາມທີ່ວ່າຄູດອຍໄປແລ່ນເອກະສານ ເຂົ້າໄປ ກໍຄືຫ້ອງການທີ່ວ່າກ່ຽວຂ້ອງນັ້ນແຫຼະ ກໍຄືພາສີແຂວງເນາະ. ກໍຄືສະເພາະລົດຂອງຄູດອຍນີ້ ປີ 2023 ກໍຖ້າຫາກວ່າເປັນເງິນໄທນີ້ ຖ້າຫາກວ່າຕິດປ້າຍນີ້ ມັນຈະຕົກຢູ່ປະມານລາວໆ 30,000 ປາຍບາດເນາະ ປະມານ 30,000 ປະມານ 30,000 ເນາະ. ແລ້ວກະຖ້າຫາກວ່າເຮົາມີເງິນ 30,000 ເຮົາໄປຊື້ລົດຄັນໃໝ່ ມັນກໍໄດ້ອີກຄັນໜຶ່ງແລ້ວນະ ພໍ່ແມ່ພີ່ນ້ອງເອີຍເນາະ. ຄູດອຍຈຶ່ງບໍ່ສາມາດທີ່ວ່າຈະໄປຕິດປ້າຍໄດ້ຫັ້ນແຫຼະ ເນື່ອງຈາກວ່າມັນແພງ. ຄູດອຍຄິດວ່າມັນເປັນ 5-6 ພັນ ຫຼືວ່າ 10,000 ແບບນີ້ນະ ໝື່ນປາຍແບບນີ້ນະ ຄູດອຍກໍຈະໄດ້ຫາ ບໍ່ມີກໍກູ້ພີ່ກູ້ນ້ອງໄປເສຍ ແລ້ວກໍເພື່ອທີ່ວ່າເຮົາຈະໄປພາລະກິດ ໄປຕ່າງເມືອງຕ່າງແຂວງ ແລ້ວກໍມັນສະບາຍເນາະ. ແຕ່ວ່າຄູດອຍໄປຖາມກໍຄືມັນແພງໂຄດໆເລີຍນະ ພໍ່ແມ່ພີ່ນ້ອງເນາະ. ກໍຄືລົດຄັນນີ້ຄູດອຍຊື້ມາ 30,000 ປາຍ ແລ້ວບັດນີ້ຖ້າຫາກວ່າເຮົາໄປຕິດປ້າຍຕື່ມ 30,000 ປາຍ ໄລ່ລວມກັນມັນກໍຈະຖືກຢູ່ປະມານລາວໆ 70,000 ພໍ່ແມ່ພີ່ນ້ອງເນາະ. ແຕ່ວ່າລົດສະພາບມືໜຶ່ງ ຖ້າຫາກວ່າເຮົາມີເງິນ 70,000 ເຮົາບໍ່ຈຳເປັນຊື້ມືສອງແບບນີ້ ເຮົາໄປຊື້ຢູ່ຮ້ານມັນກໍໄດ້ແລ້ວ 70,000 ເນາະ. ແຕ່ວ່າໂຕນີ້ເຮົາໄປຖາມບັດນີ້ ເຮົາຊື້ມາ 30,000 ປາຍ ບັດນີ້ເຮົາຈະໄປຕິດປ້າຍ ມັນກໍຖືກຢູ່ລາວໆ 30,000 ປາຍຕື່ມ. ຖ້າຫາກວ່າເຮົາມີເງິນລາວໆສ່ຳນັ້ນ ເຮົາກໍໄປຊື້ແບບຄັນໃໝ່ ຈິກເຈຍຢູ່ຮ້ານເລີຍຫັ້ນນະເນາະ. ເລີຍເຮັດໃຫ້ຄູດອຍນີ້ກໍຄືບໍ່ສາມາດທີ່ວ່າຈະໄປຕິດປ້າຍລົດຄັນນີ້ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ກະຈະໄດ້ຂີ່ໄປແບບນີ້ນີ້ແຫຼະ ຈົນວ່າມັນໂປດມັນເພນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າໄປຕິດປ້າຍມັນກະແພງ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ສາມາດ ເວົ້າງ່າຍໆກໍຄືບໍ່ມີປັນຍາແລ້ວ ພໍ່ແມ່ພີ່ນ້ອງເອີຍເນາະ ທີ່ວ່າຈະໄປຕິດປ້າຍລົດຄັນນີ້ນະ. ຖ້າວ່າຄູດອຍມີເງິນສ່ຳນັ້ນ ກໍຄືຈະໄປຊື້ເອົາຢູ່ມື້ໜຶ່ງ ຢູ່ຮ້ານເລີຍນະ ພໍ່ແມ່ພີ່ນ້ອງເນາະ. ແລ້ວກະມີ FC ຫຼາຍທ່ານເນາະ ຢາກມາພີ່ນ້ອງພີ່ ກະມີ FC ຫຼາຍທ່ານ ພໍ່ແມ່ພີ່ນ້ອງເນາະ ທີ່ວ່າຄອມເມັນບອກຄູດອຍວ່າໃຫ້ຄູດອຍນີ້ຂາຍລົດຄັນນີ້ອອກ ແລ້ວກະໄປຊື້ເອົາຄັນໃໝ່. ແຕ່ວ່າຖ້າຫາກວ່າດຽວນີ້ກໍຄືຄູດອຍຂີ່ມາໄດ້ຢູ່ປະມານປີກວ່າ ຫຼືວ່າເກືອບ 2 ປີ ພໍ່ແມ່ພີ່ນ້ອງເນາະ. ແລ້ວກະລົດຄັນນີ້ກໍຄື ຖ້າວ່າເຮົາຂາຍມັນຈະໄດ້ຢູ່ປະມານ 28,000 ຫຼືວ່າ 29,000 ພໍ່ແມ່ພີ່ນ້ອງເນາະ ມັນຈະບໍ່ຮອດ 30,000 ແລ້ວ. ຕອນນັ້ນຄູດອຍຊື້ກໍຄື 39,000 ແຕ່ວ່າຖ້າຫາກວ່າເຮົາຂາຍອອກນີ້ ຈະຂາດທຶນຢູ່ປະມານ 10,000 ນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ສະນັ້ນຖ້າຫາກວ່າຄູດອຍຂາຍໂຕນີ້ອອກ ບາດນີ້ມັນຈະໄດ້ເງິນຢູ່ປະມານ 28,000 ຫຼືວ່າ 29,000 ນີ້ແຫຼະ. ແລ້ວບາດນີ້ເຮົາບໍ່ມີໂຕທີ່ວ່າຈະໄປເຕີມ ແລ້ວກໍຊື້ຄັນໃໝ່ແບບນັ້ນນະ ກໍເລີຍຢ່າ ອົດທົນຂີ່ຄັນນີ້ ມີແຕ່ຈະພະຍາຍາມຫຼີກລ່ຽງບ່ອນທີ່ວ່າມັນມີດ່ານເນາະ. ແຕ່ເຮົາຈະຂີ່ໄປຕ່າງເມືອງຕ່າງແຂວງນີ້ກະຍາກ ພໍ່ແມ່ພີ່ນ້ອງເນາະ. ໄປຕ່າງຈັງຫວັດນີ້ສ່ວນຫຼາຍກະຈະຂີ່ອ້ອມແອ້ມບ້ານ ແຖວແຂວງບໍ່ແກ້ວນີ້ກະໜ້າຈະໄດ້ຢູ່ ເພາະວ່າຢູ່ແຖວບ້ານເຮົານີ້ມັນບໍ່ຄືຢູ່ຕ່າງປະເທດ ພໍ່ແມ່ພີ່ນ້ອງເນາະ. ບາງທ່ານກໍວ່າເປັນ ກໍຄອມເມັນວ່າເປັນລົດເຖື່ອນ ແລ້ວກໍຕຳຫຼວດຕ້ອງຈັບແບບນີ້ແບບນັ້ນຫັ້ນນະ ພໍ່ແມ່ພີ່ນ້ອງເນາະ. ກໍຄືຢູ່ບ້ານເຮົານີ້ເກືອບ 80 ເປີເຊັນ ພໍ່ແມ່ພີ່ນ້ອງ ທີ່ວ່າມີລົດບໍ່ມີປ້າຍເນາະ. ເພາະວ່າທາງຝັ່ງເຮົານີ້ມັນແພງ ແລ້ວກໍລົດທີ່ວ່າມັນຖືກກໍຄືເປັນລົດຍີ່ຫໍ້ອື່ນທີ່ວ່າມັນບໍ່ເປັນຮອນດ້າເນາະ. ແລ້ວກໍບາດນີ້ເຮົາຊື້ມາຖືກ ແຕ່ວ່າໃນການໃຊ້ງານມັນກໍບໍ່ຍືດຍາວນະ ພໍ່ແມ່ພີ່ນ້ອງເນາະ. ລົດໄທ ລົດຮອນດ້າມັນແພງ ແຕ່ວ່າມັນໃຊ້ງານມັນດີ ມັນທົນເນາະ. ແລ້ວກະຄົນບ້ານເຮົາກໍເລີຍນິຍົມໃສ່ລົດເປັນຍີ່ຫໍ້ຮອນດ້າ ສະເພາະມໍເຕີໄຊເນາະ. ກະຖ້າທ່ານໃດເຄີຍຕິດຕາມຄູດອຍ ກະອາດຈະເຄີຍເຫັນວ່າແລກໆທີ່ວ່າຄູດອຍເປັນຢູທູບເບີເນາະ ຄູດອຍກະຂີ່ເປັນລົດຈີນ ແຕ່ວ່າໄປທາງໃດກໍຄືລົດມັນໂປດ ມັນເພ ມັນພັງຕະຫຼອດຫັ້ນນະ ຕ້ອງໄດ້ແປງຕະຫຼອດຫັ້ນນະ ຈົນວ່າມາໄດ້ຄັນນີ້ ພໍ່ແມ່ພີ່ນ້ອງເນາະ ຈຶ່ງຈະສະບາຍໜ້ອຍໜຶ່ງ. ເຮົາໄປໃສມາໃສ ເຮົາບໍ່ຈຳເປັນ ເຮົາບໍ່ຫ່ວງເລື່ອງລົດ ເພາະວ່າລົດເຮົາມັນລອຍ ມັນດີ ມັນນິ້ມແລ້ວຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ປັດຈຸບັນກໍຄືມັນກໍຢາກເກົ່າແດ່ ດຽວນີ້ ບວກກັບຄູດອຍກໍໃຊ້ງານມັນຫຼາຍເຕີບ ພໍ່ແມ່ພີ່ນ້ອງເນາະ ຕ່າງເຄື່ອງຕ່າງຂອງ ກໍຄືຄູດອຍບໍ່ມີລົດໃຫຍ່ຄືເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ກະຕ່າງເຄື່ອງຕ່າງຂອງ ກະຕ່າງໄປເທື່ອລະໜ້ອຍ ກະໃຊ້ລົດຄັນນີ້ນີ້ແຫຼະ ຄອຍບັນທຸກໄປດອຍ ເອົາເຄື່ອງເອົາຂອງໄປແຈກໃຫ້ກັບຄົນທີ່ວ່າທຸກຈົນເນາະ ເອົາເຄື່ອງຈາກຜູ້ໃຫຍ່ໃຈບຸນ ແລ້ວກໍໄປແຈກໃຫ້ຄົນທີ່ວ່າຕ້ອງການຄວາມຊ່ວຍເຫຼືອແບບນີ້ຫັ້ນນະເນາະ. ກະຕ່າງທັງໜ້າທັງຫຼັງ ກະຖືວ່າຄຸ້ມຄ່າເຕີບ ສະເພາະລົດຄັນນີ້ນະເນາະ ກະໃຊ້ວຽກງານທີ່ວ່າໄປຊ່ວຍເຫຼືອສັງຄົມນີ້ໄດ້ຫຼາຍເຕີບ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນລົດຄັນແລກຂອງຄູດອຍຕື່ມ ທີ່ວ່າໄດ້ລົດແບບນີ້ນະ ພໍ່ແມ່ພີ່ນ້ອງເນາະ. ກະເປັນລົດຄູ່ໃຈຂອງຄູດອຍພ້ອມຫັ້ນນະເນາະ. ກະມີແຕ່ດຽວນີ້ກະຄືມາຕອບຄຳຖາມ FC ທີ່ວ່າຄອມເມັນຖາມຄູດອຍເນາະ ຫຼາຍໆຄລິບຜ່ານມາວ່າລົດຂອງຄູດອຍໄດ້ເຮັດປ້າຍແລ້ວບໍ່ເນາະ. ກໍຄືໃນຄລິບນີ້ຄູດອຍຈະມາຕອບ ກໍຄືຄູດອຍຈະບໍ່ໄດ້ເຮັດປ້າຍໃນລົດຄັນນີ້ແລ້ວເນາະ ເນື່ອງຈາກວ່າຄ່າໄປເຮັດປ້າຍມັນແພງ. ຖ້າຫາກວ່າຕົກເປັນເງິນໄທກໍຄືປະມານລາວໆ 30,000 ປາຍ ພໍ່ແມ່ພີ່ນ້ອງເອີຍເນາະ. ບວກກັບລາຄາລົດຕື່ມ ມັນຈະຮອດຢູ່ປະມານ 70,000 ສ່ຳກັບວ່າເຮົາໄປຊື້ມືໜຶ່ງຢູ່ຮ້ານເລີຍ ພໍ່ແມ່ພີ່ນ້ອງເອີຍເນາະ. ກໍຈະໄດ້ຂີ່ລົດຄັນນີ້ນີ້ແຫຼະ ໄປໃສກໍຈະໄດ້ຂີ່ລົດຄັນນີ້ນີ້ແຫຼະ ໄປຄືເກົ່າ. ກ ກະບໍ່ມີປ້າຍຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ, ກະຍັງເປັນລົດເຖື່ອນ ລົດບໍ່ມີບັດບໍ່ມີໃບຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ກະມັນຈຳເປັນເນາະ ມັນຈຳເປັນ ກະເລື່ອງຜິດມັນກະຜິດຢູ່ ພໍ່ແມ່ພີ່ນ້ອງເນາະ. ກະຄູດອຍກະເວລາຖືກຕຳຫຼວດເພິ່ນກັກ ຫຼືວ່າຕຳຫຼວດເພິ່ນຍຶດ ຄູດອຍກະຍອມ ພໍ່ແມ່ພີ່ນ້ອງເນາະ, ຄູດອຍກະບໍ່ໄດ້ຖຽງ ກະຍອມຮັບວ່າລົດນີ້ເປັນລົດເຖື່ອນ ລົດບໍ່ມີປ້າຍ ກະບໍ່ໄດ້ຖຽງ ກະມີແຕ່ຂໍນຳເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ເລື່ອງຄວາມຈຳເປັນຫຼາຍໆຢ່າງຫັ້ນແຫຼະເນາະ, ເນື່ອງຈາກວ່າຄ່າເຮັດປ້າຍມັນແພງ ຄົນເຮົາມັນກະບໍ່ມີໃຜແຫຼະທີ່ວ່າຢາກມີບັນຫາເນາະ. ຕາມທີ່ວ່າຄູດອຍຄິດກະ ມັນກະເລືອກບໍ່ໄດ້ ພໍ່ແມ່ພີ່ນ້ອງ ມັນຈຳເປັນເນາະ. ແຕ່ວ່າມັນກະຜິດ ມັນກະຜິດເລັກນ້ອຍ ບໍ່ແມ່ນຄູດອຍຜິດຄົນດຽວເນາະ, ກະຄືເກືອບເຕັມບ້ານເຕັມເມືອງຫັ້ນນະ ທີ່ວ່າຂີ່ລົດທີ່ວ່າມັນບໍ່ມີປ້າຍຫັ້ນນະເນາະ. ກະຄ່ອຍຢຸດຢ່ອນກັນໄປຈັກເລັກຈັກນ້ອຍແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ກະຈະປະມານນີ້ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເນາະ ກະບໍ່ມີຫຍັງຫຼາຍ ກະມີແຕ່ຄືມາແຈ້ງໃຫ້ກັບບັນດາພໍ່ແມ່ພີ່ນ້ອງເນາະ ທີ່ວ່າຄອຍເປັນຫ່ວງຄູດອຍຕະຫຼອດມາເນາະ. ແລ້ວກະຄູດອຍກະກັບຄອບຄົວກະຕ້ອງຂອບອົກຂອບໃຈເນາະ ທຸກໆທ່ານທີ່ວ່າຄອຍເປັນຫ່ວງເປັນໃຍຄູດອຍຕະຫຼອດມາເນາະ. ກະຄອຍຄອມເມັນຖາມເລື່ອງລົດແບບນີ້ແບບນັ້ນ ພໍ່ແມ່ພີ່ນ້ອງເອີຍເນາະ. ກະຂໍໃຫ້ໝົດທຸກຄົນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ, ຄິດສິ່ງໃດປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສາທຸ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປເນາະ. ສຳລັບຄລິບນີ້ຂ້ອຍຕ້ອງກ່າວຄຳວ່າ ສະບາຍດີ.